ຄ່ອຍຄ່ຳຍາມແລງແລ້ວພີ່ນ້ອງ. ກະເຮົາຊິບໍ່ໄດ້ຢູ່ນຳນ້ອງອັນໜຶ່ງເພິ່ນດົນປານໃດເນາະ ເພາະວ່າ ສະບາຍດີ ສະບາຍດີພີ່ນ້ອງ. ຫິວເຂົ້າ ຫິວເຂົ້າ ຈອດລົດກິນເຂົ້າຈີ່ກ່ອນ ລອບບ່າຍ ເດີນທາງໄປຫານ້ອງອັນໜຶ່ງ ແຕ່ໄປຕອນບ່າຍ ຍັງຈະໄດ້ກິນເຂົ້າທ່ຽງ ກິນເຂົ້າຈີ່ກ່ອນດຽວເນາະ. ພັກລົດຢູ່ນະ ຂຶ້ນມາເຄິ່ງໜຶ່ງແລ້ວ ດຽວນີ້ທາງຍາກ ມາລີ້ຂີ້ຝຸ່ນກ່ອນ ກໍອ້ອມໄປພຸ້ນລະ ຂີ້ຝຸ່ນ ຝຸ່ນຫຼາຍ ພີ່ນ້ອງເອີຍ. ກິນຈັກໜ້ອຍແລ້ວຊິເດີນທາງ ແລ້ວຊິຖ່າຍຕາມທາງໃຫ້ເບິ່ງວ່າທາງມັນເປັນຈັ່ງໃດເນາະ. ຕອນມາຍາມຝົນນັ້ນແຮ່ງຍາກ ມານັ້ນເລີຍກໍຍາກເລີຍ ຂີ້ຝຸ່ນ. ມາໜ້າໝົດຝົນແລ້ວກໍຝຸ່ນແລ້ວບັດນີ້ພີ່ນ້ອງເອີຍ ກ້ອງເຮົາກໍມົວ. ກິນກ່ອນໜ້ອຍໜຶ່ງ. ກິນເຂົ້າຈີ່ໝົດກ້ອນໜຶ່ງແລ້ວ ລຸຍຕໍ່ເດ້ພີ່ນ້ອງເອີຍ. ບ່າຍ 2 ແລ້ວ ຂຶ້ນມາຄ່ຳໂພດມື້ນີ້. ສາວອຸໄທວ່າໃຫ້ສະປີດເດ້ ໃຫ້ເສັ້ນທາງ ເສັ້ນທາງແບບນີ້ແຫຼະພີ່ນ້ອງ. ເສັ້ນທາງອັນໄປບ້ານນ້ອງອັນໜຶ່ງເລີຍ ນ້ອງອັນໜຶ່ງ ນ້ອງມິ້ມ ໄປທາງນີ້ນຳກັນແຫຼະ. ມີແຕ່ກ້ອນຂີ້ຫີນບາດ ເຂົາເອົາມາຖົມໂຕມັນເປັນຂຸມນີ້ເດ້. ລົດໃຫຍ່ນະໄປນັ້ນແນ່ ແຕ່ລົດຈັກນີ້ກະ ອາຍາ ໂອ້ ຕົບເລະ ມັນຍັງຫງາຍຂ້າງຫຼັງ ເປັນເລີຍຄືຍັງຫງາຍເນາະ ໄປໃສ່ເຮືອນກໍໄດ້. ມາຮອດໝູ່ບ້ານເພິ່ນແລ້ວພີ່ນ້ອງ. ເຂົ້າທາງໃດເນາະ? ເຂົ້າທາງພຸ້ນບໍ່? ເຂົ້າທາງພີ້. ອ້າວ ນີ້ຮອດແຍກເລີຍເນາະ. ບໍ່ຢາກຈື່ປານໃດ. ທາງນີ້ກະ ພັດເຂົ້າເຖິງເຮືອນເລີຍເນາະ. ຢູ່ບໍ່? ໃຈ ມາແລ້ວ. ສະບາຍດີ. ສະບາຍດີ. ໄປໃສມາເກາະ? ໄປຢູ່ບ້ານປາຈາຕຽນ. ໂອ້ ໄປເອົາຫຍັງເກາະ? ໄປໃສ່ເບຣກລົດ. ໃສ່ເບຣກລົດ. ແມ່ນ ລົດໝູ່. ອໍ ອັນນີ້ອ້າຍຊື້ ອີຫຍັງ? ຊື້ໄກ່ມາຝາກ. ໂດຍ ຂອບໃຈ. ຂອບໃຈຫຼາຍໆເດີ. ໄວ້ເຮັດກິນແລງສູ່ພໍ່ແມ່. ໂດຍ. ພໍ່ແມ່ເພິ່ນມາບໍ່? ບໍ່. ໂອ້ ນອນຢູ່ພຸ້ນເລີຍ. ໂດຍ. ນອນຢູ່ໄຮ່ບໍ່ ຫຼືຢູ່ໃສເກາະ? ຢູ່ໄຮ່. ອໍ ກໍສະແດງວ່າຢູ່ໃນເຮືອນນີ້ມີແຕ່ຊຸມເຈົ້າຢູ່ເນາະ. ແມ່ນ. ເບິ່ງນ້ອງວ່າຊັ້ນຊະ. ໂດຍ. ເຮັດຫຍັງ ກໍລ້າງຖ້ວຍລ້າງຈານ? ລ້າງແລ້ວ ແຕ່ຍັງບໍ່ໄດ້. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ນີ້? ໜຶ້ງແລ້ວ. ອໍ ເຮົາເຮັດຫຍັງສະບາດນີ້ ເຮັດກິນບໍ່? ເຮັດກິນ. ນ້ອງຊື້ປີ້ງໄກ່ຊິກິນເຂົ້າ. ອໍ ຊື້ຫຍັງເກາະ? ຮະ? ນ້ອງຊື້ຫຍັງເກາະ? ອັນໜຶ່ງ. ຊື້ຫຍັງເກາະ? ອັນໜຶ່ງ. ເຮັດກິນຫຍັງເກາະຍາມແລງນີ້ນະ? ມື້ນີ້ບໍ່? ນີ້ເຮັດຕົວນີ້ເລີຍນີ້. ໂດຍ. ລ້າງໝໍ້ກ່ອນ. ໂອ້ ອ້າຍມາຮອດແຕ່ດົນ. ເອົາແລ້ວວ່າໄປທາງໃດນໍວະ? ໄປຢູ່ບ້ານປາຈາຕຽນ. ອ້າຍກໍເລີຍແລ່ນໄປຖ່າຍຄລິບຖ້າ. ໂອ້ ມື້ນີ້ບໍ່ໄດ້ປ່ອຍຜົມອີກເນາະ. ນຸ່ງໂສ້ງຢູ່ເດ້ພີ່ນ້ອງເອີຍ ນ້ອງອັນໜຶ່ງເຮົາ. ບາງມື້ລາວຢູ່ເຮືອນລາວກໍນຸ່ງສິ້ນ ໃສ່ຜ້າຖົງວ່າຊັ້ນຊະ. ລຸກນັ້ນແຫຼະ ລຸກນັ້ນເປັນຜູ້ສາວບ້ານໆເດ້ ລຸກນັ້ນ. FC ກໍໜ້າຈະມັກລຸກນັ້ນແຫຼະ. ໄດ້ຍິນຂ່າວວ່າ ມື້ໃດກໍ ວັນຈັນນີ້ບໍ່? ວັນຈັນຫຼືວັນຫຍັງຊິໄປສະຫວັນນະ? ມື້ວັນທິດ. ວັນທິດ. ໂດຍ. ໂອ້ ໃກ້ຊິຮອດນີ້ຕົວະ. ຍັງສອງສາມມື້ນີ້ແຫຼະ. ຊິກັບໄປສູ້ງານຕໍ່. ໂດຍ. ໄປເຮັດງານຢູ່ສະຫວັນພຸ້ນລະພີ່ນ້ອງ ສະຫວັນນະເຂດພຸ້ນລະ. ໂອ້ ໜຶ້ງເຂົ້າຕາເວັນ ຜູ້ໃດໜຶ້ງເຂົ້າ? ເຈົ້ານັ້ນບໍ່? ໂດຍ. ໂອ້ ໜຶ້ງແຕ່ຈັກໂມງ? 2 ໂມງ. ໂອ້ ເຂົ້າເບິດເລີຍເດ້. ເຮັດໃຫ້ໄດ້ກິນໄກ່ອັນນີ້. ໂອ້ ມີລັບມີດເພິ່ນກໍຄັກເນາະ. ເຮັດເມນູຫຍັງ? ຮະ? ເຮັດເມນູຫຍັງ ໄກ່ຫວາ? ຊິຕົ້ມແຫຼະ. ແລ້ວແຕ່ນ້ອງດອກ. ຜັກອັນນັ້ນອ້າຍກໍຊື້ມາໃຫ້ໝົດເລີຍ. ງາມແທ້ເນາະ. ເພິ່ນຊິໄປທຳງານແລ້ວພີ່ນ້ອງ ວັນອາທິດນີ້ກະ ນ້ອງລາວກໍຈະໄປທຳງານຢູ່ສະຫວັນນະເຂດ. ເດືອນໃດອີກມາບັດນີ້? ເດືອນ 4. ເດືອນ ເພາະວ່າຫຼັງຈາກອີກສອງສາມມື້ນີ້ເພິ່ນຊິໄປທຳງານຢູ່ສະຫວັນນະເຂດພີ່ນ້ອງ. ມາບັດນີ້ເດືອນ 4 ເນາະ. ໂດຍ. 4 ກໍເປັນເດືອນເມສາ ສົງການເນາະ. ໂດຍ. ໂອ້ ມາຊິງເດ້ສົງການ ມາຫຼິ້ນຢູ່ບ້ານລາວຄັກໄດ໋ພີ່ນ້ອງເອີຍ. ບັດມາແລ້ວແຊັດຫາອ້າຍຈ້ອຍແດ່ເດີ. ໂດຍ. ຊິມາອັບເດດໃຫ້ FC ເພິ່ນເບິ່ງອີກນະ. ດຽວ FC ເພິ່ນຄິດຮອດແລ້ວນີ້ ໂອ້ຍ ບໍ່ໄດ້ເຫັນນ້ອງອັນໜຶ່ງອີກແລ້ວບັດນີ້. ໄປໄວເນາະ ໃສວ່າແລ້ວເຂົ້າແລ້ວນ້ຳກ່ອນ. ຫົວໜ້າໂທຫາຕະຫຼອດເລີຍນະ. ໂອ້ ຂ້ອຍກໍເລີຍໄປ. ຫົວໜ້າເນາະ. ໂດຍ. ບໍ່ແມ່ນຜູ້ບ່າວຕິ? ບໍ່ ບໍ່ມີຜູ້ບ່າວ. ມີແຕ່ຜູ້ບ່າວເຂົາ ບໍ່ແມ່ນຜູ້ບ່າວເຮົາ. ຝົນມາອີກໂດ ມັນບໍ່ເຂົ້າເດ້ຫະ ລອງເບິ່ງ. ລ້າງກໍຄັກໄກ່ນະ. ດົນແລ້ວບໍ່ເຄີຍເຮັດກິນ. ປົກກະຕິນີ້ໄປທາງໄຮ່ທາງສວນນີ້ກໍໄດ້ຝົນຢູ່ບໍ່ ມີດພ້ານີ້ກໍ? ກັບບ່າວຈ້ອຍເອງກໍໜ້າຈະໄດ້ຖ່າຍນ້ອງອັນໜຶ່ງປະມານ EP ດຽວພີ່ນ້ອງເອີຍ ຄ່ຳແລ້ວກໍຊິໄດ້ກັບເມືອເດ້. ໂອ້ ທາງຍາກໆ ກະເນາະ. ຝົນພ້າກໍເປັນເນາະ ລັບມີດກໍໄດ້. ເຄີຍເຮັດແລ້ວແຕ່ດົນນະ. ແຕ່ວ່າດົນແລ້ວເນາະ. ຢູ່ສະຫວັນກໍເຮັດກິນຄືກັນ. ອໍ ເຮັດກິນເອງຫັ້ນຕິ? ໂດຍ ຊື້ໝໍ້ກໍເຮັດກິນເອງ. ບໍ່ຢາກຊື້ຮ້ານ ຊື້ຮ້ານຂອງເຂົາກິນບໍ່ແຊບ. ເຄີຍກິນອາຫານ. ແມ່ນແຫຼະ ຊື້ກັບເຂົ້າຂອງເຂົາພັດບໍ່ຄືເຮົາເຮັດເອງ. ໂດຍ. ຫາໄດ້ບໍ່? ຕົ້ມເນາະ ແຊບ. ແນວໃດກໍແຊບໝົດແຫຼະ. ແນ່ ເຂົ້າເນາະ ບັດນີ້ນະ ບ່າວຈ້ອຍຍົກກ້ອງຂຶ້ນເດ້ ວ່າຢ້ານຖ່າຍຕິດເຫຼືອງ ຜິດ. ຄັນແມ່ນອ້າຍລະມັນອົບ ສຸມາຍລະ ແບບເຮັດແບບອົບໃຫ້ນ້ຳແຫ້ງໆ ນະ. ໄປຂຶ້ນລົດຢູ່ໃສຊະ? ຮະ? ໄປຂຶ້ນລົດຢູ່ໃສ ອັນໄປສະຫວັນນະ? ຢູ່ ບ້ານດົງບໍ່? ແມ່ນ ດົງລາຊານັ້ນເດ້. ໂອ້ ອອກໄປລັດຢູ່ຫັ້ນ? ໂດຍ. ມີເນາະລົດໂດຍສານເນາະ? ມີ. ຜູ້ໃດອອກໄປສົ່ງຊະ ມື້ອື່ນ ມື້ວັນອາທິດນີ້? ຍັງບໍ່ຮູ້ຄືກັນເດ້. ຂ້ອຍຊິໂທຫາພໍ່ ວ່າຢ້ານວ່າມີວຽກ. ອໍ ໃຫ້ໝູ່ເດ້ໄປສົ່ງ. ໂດຍ. ເອີ້ນນ້າສາວຫັ້ນແຫຼະ ໃຫ້ໄປສົ່ງ. ອໍ ນ້າສາວນີ້ລະຫວາ? ເພິ່ນໄປໃສລະມື້ນີ້? ຈັກແລ້ວ ບໍ່ຮູ້ ໄປໃສບໍ່? ຕົ້ມເນາະ ໄປຊິເຮັດຕົ້ມ. ແລ້ວແຕ່ເຈົ້າຫຍັງວະ ອ້າຍບໍ່ໄດ້ຢູ່ກິນນຳດອກ. ໂດຍ. ນີ້ກໍ 4 ໂມງແລ້ວ 5 ໂມງນີ້ອ້າຍກໍອອກແລ້ວນີ້. ຢູ່ເຮືອນບໍ່ມີອາຫານກິນ ອົດເຂົ້າຕະຫຼອດ. ໂອ້ ຄັນພໍ່ຢູ່ເຮືອນນະ ໄດ້ກິນປາ ພໍ່ໄປໃສ່ໝໍ້. ອົດ ບໍ່ມີເຂົ້າອາຫານ ບໍ່ມີອາຫານກິນກໍອົດ. ໂດຍ. ໂອ້ ກໍໄປຫາຂຸດຈີລົງຈີລອກ ຈັບກະປູກິນດອກ. ໄປຫາແລ້ວ ແຕ່ບໍ່ມີເລີຍ. ຢູ່ດູອຸ້ຍ ແລ້ວກໍປອກອີກ. ອໍ ເຮັດໄປນຳເນາະ. ປົກກະຕິຢູ່ເຮືອນນີ້ນຸ່ງສິ້ນຫຼືນຸ່ງສົ້ງ? ເປັນບາງມື້ບໍ່? ແມ່ນ ບາງມື້ກໍນຸ່ງສົ້ງ ບາງມື້ກໍນຸ່ງສິ້ນ. ອໍ. ສອງສາມມື້ໄປກ່ຽວເຂົ້າຊ່ອຍພໍ່ກັບແມ່. ໂອ້ ໄດ້ໄປກ່ຽວເຂົ້າແລ້ວບໍ່ນີ້? ກ່ຽວແລ້ວ. ໄປຈັກມື້ໄປກ່ຽວເຂົ້າ? ສອງມື້. ອໍ. ທົນແດດບໍ່ໄຫວແລ້ວ. ແນ່ ເຄີຍເຂົ້າໄປເຮັດວຽກຢູ່ໃນເມືອງແລ້ວ ທົນແດດບໍ່ໄຫວແລ້ວ ບາດນີ້ເວົ້າໄປແລ້ວ. ນ້າກໍໂທຖາມຕະຫຼອດ ມື້ໃດຊິໄດ້ ແຕ່ວ່າມື້ວັນທິດຫັ້ນແຫຼະ. ບອກຫົວໜ້າ ຫົວໜ້າເອີຍ ໝົດເງິນຈ້າງຄ່າລົດລົງໄປສະຫວັນແລ້ວ ຝາກມາໃຫ້ເດີ ບັດນີ້. ໄປລືມແລ້ວ. ໄດ້ຄືເກົ່າ ຄືເກົ່າແຫຼະ ໄປພຸ້ນເພິ່ນກໍຫັກເງິນເດືອນເຮົາຄືເກົ່າຫັ້ນລະ. ຫົວໜ້າໂທຖາມວ່າ ຄັນເຈົ້າມາມື້ວັນທິດນະ ເຂົາບໍ່ໄດ້ຫັກເງິນເດືອນເລີຍ. ໂອ້ ຄັນກັບວັນທິດນີ້ລະແມ່ນເລີ່ມງານໄດ້ປົກກະຕິ ແລ້ວກໍບໍ່ຫັກເງິນເດືອນອີກ. ໂດຍ. ໂອ້ ຄັນກາຍຫັ້ນເຂົາຫັກເນາະ. ໂອ້ ສະແດງວ່າຢູ່ໃນຊ່ວງລາພັກ ແມ່ນບໍ່? ໂດຍ. ໂອ້ ເອົາ ໄປລະເກັບເງິນຫຼາຍໆເດີ. ໂດຍ. ລ້າງຜັກໃສ່ອັນນັ້ນກ່ອນ ໃສ່ຕົ້ມໄກ່ ເພິ່ນວ່າເພິ່ນຊິຕົ້ມເອົາໄກ່ ກະບ່າວຈ້ອຍຊື້ໄກ່ມາໃຫ້ໂຕໜຶ່ງພີ່ນ້ອງ ໃຫ້ເພິ່ນເຮັດກິນສູ່ນ້ອງເພິ່ນ. ເບິ່ງ ເອັນຄືຕາແວນປະເດີ. ຕາແວນນີ້ຄືຫົວສິງໄຄເດ້ເນາະ. ໂດຍ. ຂ່າເດ້ຊະ? ຮະ? ຂ່າເດ້? ຫົວຂ່ານະ. ບໍ່ມີ. ຮູ້ຈັກບໍ່ຫົວຂ່າ? ບໍ່. ສ່ວນຫຼາຍເພິ່ນໃສ່ອັນນັ້ນເນາະ ຂີງເດ້. ໂດຍ. ຂີງເດ້ ແມ່ນຫຍັງຂີງ? ພາສາຂ້ອຍເອີ້ນນະ ອາຊາຍ. ອາຊາຍບໍ່? ໂດຍ. ອາຊາຍ ໝາກກະຊາຍ. ອາຊາຍ. ອໍ ຂີງນະພີ່ນ້ອງເອີຍ. ຂ່າເດ້ ບໍ່ຮູ້ຂ່າເດ້ບໍ່? ບໍ່ຄ່ອຍໄດ້ປູກເດ້ພີ່ນ້ອງເອີຍ. ຈັກເຮົາຊິວ່າແນວໃດເນາະ ຂ່າເຮົາກໍບໍ່ຈັກຄືກັນ. ກໍເປັນຫົວຄືກັນ ເປັນຫົວໃຫຍ່ໆ. ຄືຂີງບໍ່? ເອີ ແຕ່ເປັນຫົວໃຫຍ່ ແຕ່ມັນຫອມກວ່າ. ບໍ່ມີເດ້ຢູ່ສວນຂ້ອຍ. ໂອ້ ເພິ່ນບໍ່ໄດ້ປູກ. ອາໄສຕົ້ມໄກ່ຕົ້ມຫຍັງນີ້ກໍແຊບຄືກັນ ມັນກໍ ພາສາເຈົ້າເອີ້ນວ່າແນວໃດ? ລືມລະ. ຂ່າ. ຂ່າ. ພາສາຂ້ອຍເອີ້ນວ່າກະລື່ມ. ກະລື່ມ. ກະລື່ມ ກໍຄືຫົວຂ່າພີ່ນ້ອງເອີຍ. ພາສາອັນເຜົ່າບລູວັນລະຄຳ. ຫອມ. ຜັກຫອມເດ້ວ່າເດ້? ຜັກຫອມ ບັດປະຫອມ. ຮະ? ບັດປະຫອມ. ບັດປະຫອມ. ໂດຍ. ອໍ ຄືກັນຢູ່ຊັ້ນເນາະ. ຫົວສິງໄຄລະເອີ້ນຕາແວນເນາະ. ໂດຍ. ບັດຜັກຫອມລະເອີ້ນຜັກຫອມ. ໂດຍ. ຄືກັນຢູ່. ຜັກບົວເດ້ຊະ? ຜັກໂບ. ຜັກໂບ. ໂດຍ. ຄົນລາວຄືກັນ ແຕ່ວ່າຄົນລະ ຄົນລະແບບເນາະ. ຄົນລະແບບ. ໂອ້ ຄັນວ່າມາຕາເວັນແດ່ ຊິໃຫ້ນ້ອງອັນໜຶ່ງເພິ່ນຕຳໝາກຫຸ່ງສູ່ກິນພີ່ນ້ອງ. ອັນນີ້ຄ່ຳແລ້ວບໍ່ໄດ້ດອກ. ຢາກກິນຝີມືເພິ່ນຕຳໝາກຫຸ່ງ. ຢາກໄປໄຮ່ນຳພຸ້ນແຫຼະ ແຕ່ວ່າກັບບ່າວຈ້ອຍເອງກໍບໍ່ມີເວລາເນາະ ໂດດຫັ້ນໂດດນີ້ພີ່ນ້ອງເອີຍ. ໄປລະ ເຂົ້າຄົວລະ. ເຂົ້າມາເຮືອນຄົວເພິ່ນລະມືດແລ້ວເນາະພີ່ນ້ອງເນາະ. ເຂົ້າມາເຮືອນຄົວລະມືດຄັກປານຫຍັງ. ການເຮັດຢູ່ເຮັດກິນນີ້ບໍ່ຄືກັນເດ້ພີ່ນ້ອງເອີຍ. ໂອ້ ມືດຫຼາຍ ມືດຫຼາຍ ແທບຈະບໍ່ເຫັນເລີຍ. ເປີດໄຟ ເປີດອຸ້ຍນະ. ໂອ້ ຊອຍໄດ້ດຽວໜຶ່ງ. ເປົ່າອີກ ຍັງບໍ່ໄດ້ລຸກ. ບ່າວຈ້ອຍຢອກເພິ່ນ. ເປັນລົມພໍດີເພື່ອນັ້ນ ເພື່ອໄຟຕິດນີ້. ນີ້ເຮືອນຄົວເພິ່ນພີ່ນ້ອງ ປະມານນີ້ແຫຼະເນາະ. ຕຳແຈ່ວບໍ່? ໂດຍ. ຕຳໝາກເຜັດໃສ່ເດ້ເນາະ. ໂດຍ. ເຮັດຕຳໝາກເຜັດໃສ່ຕົ້ມຫັ້ນ ຫຼືວ່າຕຳໄວ້ ຕົ້ມໄວ້ກິນກັບໄກ່ຫັ້ນ? ເຮັດແຈ່ວຕ່າງຫາກຕິ? ໂດຍ. ອໍ ໝາກເຜັດນີ້ຊື້ເອົາບໍ່ ຫຼືວ່າຂອງໃນສວນ ໃນໄຮ່ຫັ້ນແຫຼະເນາະ? ໂດຍ. ຫຼາຍຢູ່ບໍ່ໃນໄຮ່ເຈົ້ານະ? ດຽວນີ້ຂ້ອຍກໍບໍ່ຮູ້ຄືກັນ. ອໍ ຢ້ານວ່າໄດ້ໄປໄຮ່ມື້ນັ້ນບໍ່ເຫັນບໍ່? ບໍ່ ໄປໄຮ່ນຳເຂົາເດ້. ອໍ ເຂົາຢູ່ໄຮ່ຂ້ອຍນະແລ້ວ. ຂ້ອຍພຸດຫັ້ນນະ. ໄຮ່ຕົວເອງນີ້ແລ້ວແລ້ວ? ໂດຍ. ຈັກໄຮ່ທັງໝົດ ຈັກໄຮ່? ຂ້ອຍກໍບໍ່ຮູ້ຄືກັນ. ບໍ່ ໄຮ່ຕົວເອງມີຈັກໄຮ່ຫວາ? ຜູ້ດຽວ. ໄຮ່ຊຸມເຈົ້າເອງນີ້ເຮັດຈັກສວນ ເຮັດຈັກໄຮ່? ຜູ້ດຽວ. ເຮັດໄຮ່ດຽວ? ໂດຍ. ອໍ ໄປເອັນກໍບາຍໄປນີ້ ໄປ. ຕ້ອງໃສ່ເກືອນຳ. ໂດຍ. ມັນຈັ່ງບໍ່ໂດດ ມັນບໍ່ເຕັ້ນ. ຕອນຂ້ອຍຢູ່ສະຫວັນນະແມ່ ອີ່ແມ່ຂ້ອຍກໍຝາກຕະຫຼອດເລີຍ ຂ້ອຍມາເຮັດນີ້ນະ. ອໍ ປູກ ດຽວນີ້ຂ້ອຍກໍບໍ່ ປູກຫຼາຍເດ້. ສ່ວນຫຼາຍເພິ່ນເຮັດ ປູກເຂົ້າໄຮ່ນຳ ແລ້ວປູກໝາກເຜັດນຳແມ່ນພີ່ນ້ອງ. ເຜັດແຫ້ງມັນກໍຕຳຍາກແຫຼະ ປົກກະຕິແລ້ວເຂົາເອົາໄປຂົ້ວ ຂົ້ວໃຫ້ມັນກອບ ມັນກໍຈະມາຕຳ. ສ່ວນຫຼາຍຊຸມເຈົ້າຈະຕຳເລີຍ. ໂດຍ ລອງເບິ່ງເດີ ມື້ໜ້າເອົາເຜັດນີ້ໄປຂົ້ວແລ້ວມາຕຳ. ໂດຍ ເວລາມີງານຄືກັນ ງານດອງງານແຕ່ງຫຍັງ ເຂົາເຈົ້າຈະຂົ້ວກ່ອນ ແລ້ວຈະນຳມາຕຳ. ຊຸມເຈົ້າລະບໍ່ໄດ້ເຮັດຫຍັງ ມັນຈະຕຳແຫຼກງ່າຍ ແຫຼກໄວກວ່າ. ອ້າຍເຫັນຫຼາຍງານແລ້ວ ຊຸມເຈົ້າບໍ່ໄດ້ຂົ້ວໝາກເຜັດກ່ອນນະ ເຮັດງານນະ ເຈົ້າຈະຕຳແບບນີ້ເລີຍ ແລ້ວມັນນັ້ນແຫຼະ. ບໍ່ ຂົ້ວກໍແລ້ວ ແຕ່ເບິດແລ້ວຂ້ອຍ ຕອນຂ້ອຍຕຳ. ນ້ອງຂ້ອຍກິນສົ້ມຕະຫຼອດ. ຄ່ອຍຄ່ຳຍາມແລງແລ້ວພີ່ນ້ອງ ກະເຮົາຊິບໍ່ໄດ້ຢູ່ນຳນ້ອງອັນໜຶ່ງເພິ່ນດົນປານໃດເນາະ ເພາະວ່າເພື່ອຊິນ້ອງເພິ່ນເຮັດກິນແລ້ວກໍຄ່ຳແລ້ວເນາະ. ໂດຍ ມືດທາງບໍ່ທາງມາ ໂອ້ຍ ຍາກຫຼາຍ ຍາກແຮງຂະໜາດພີ່ນ້ອງ. ກໍຜິດແຜນໄປໜ້ອຍໜຶ່ງເນາະ ເລື່ອນແຜນມັນບໍ່ຕົງປານໃດມື້ນີ້ ກໍບໍ່ເປັນຫຍັງ ພຸ້ນແຫຼະ ໂອກາດໜ້າພຸ້ນແຫຼະ ໄວ້ເດືອນ 4 ນ້ອງເພິ່ນມາ ເຮົາຈັ່ງມາຫານ້ອງເພິ່ນອີກຄັ້ງເນາະ. ເອົາລະ ເຮົາກໍຊິໄດ້ເດີນທາງອອກແຕ່ບ້ານເພິ່ນ. ໂອເຄ ນ້ອງອານົງ ສະບາຍດີ FC ແດ່. ສະບາຍດີ FC. ຍົກມືນົບງາມ ໆ ສະບາຍດີ. ບາຍບາຍ ບາຍບາຍ ບາຍບາຍ. ນີ້ແຫຼະເນາະພີ່ນ້ອງເນາະ ຄືນ້ອງອານົງເປັນສາວເຜົ່າມັງກອງເນາະ ທີ່ເຮົາໄດ້ເພິ່ງຈະຮູ້ຈັກກັບນ້ອງເພິ່ນແປັບດຽວວ່າຊັ້ນເນາະ ກະມັນເກີດຄວາມປະທັບໃຈຫຼາຍ ແລະ FC ກະຖືກອົກຖືກໃຈຫຼາຍເນາະ. ມີແຕ່ໂອກາດໜ້າ ຫຼັງຈາກນ້ອງເພິ່ນມາແຕ່ສະຫວັນນະເຂດ ເຮົາຈັ່ງກັບມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງເລື່ອງລາວ ແລະ ວິຖີຊີວິດຂອງນ້ອງເພິ່ນອີກເນາະ. ພົບກັນໃໝ່ໃນ EP ໜ້າເດີພີ່ນ້ອງເດີ. ສຳລັບ EP ນີ້ ສະບາຍດີ ບາຍບາຍ ບາຍບາຍ.